ພຸ້ນລະ ປີ 2025 ຈົນຂະນະນີ້ ຈົ່ງໄດ້ມາເພີ່ມພູນ ມາຢູ່ຈິດຢູ່ໃຈ ຢູ່ກາຍ ໃຫ້ເປັນພະລັງຄຸນງາມຄວາມດີທັງໝົດທັງມວນນີ້ ຂໍໃຫ້ຍາດໂຍມມີຄວາມສະອາດ ສະຫວ່າງ ສະຫງົບໃນຈິດໃນໃຈ ຂໍໃຫ້ມີໂຊກມີໄຊ ກ້າວກຸງຮຸ່ງເຮືອງໃນຊີວິດ ໃນການງານ ການຄ້າການຂາຍ ທຳທຸລະກິດອັນໃດກໍຂໍໃຫ້ສົມດັ່ງຫວັງດັ່ງໃຈປາດຖະໜາ ເຮັດອັນໃດກໍໃຫ້ມາ ຄວ້າອັນໃດກໍໃຫ້ໄດ້ ໃຫ້ຂຶ້ນໃຫ້ເກີນ ມີໂຊກມີໄຊ ປະສົບຄວາມສຳເລັດຜົນ ດັ່ງທີ່ໄດ້ຕັ້ງໃຈໄວ້ ອະທິຖານໄວ້ ຕັ້ງແຕ່ມື້ນີ້ເປັນຕົ້ນໄປ ຂໍໃຫ້ຍາດໂຍມທັງຫຼາຍຈົ່ງມີສຸຂະພາບກາຍ ສຸຂະພາບໃຈແຂງແຮງ ອາຍຸໃຫ້ມີອາຍຸຍືນຍາວ ວັນນະໃຫ້ຜິວພັນຜ່ອງໃສ ສຸຂະໃຫ້ມີຄວາມສຸກກາຍສຸກໃຈ ພະລະໃຫ້ມີພະລານາໄມສົມບູນ ມີຢູ່ມີກິນມີໃຊ້ ເຫຼືອຢູ່ເຫຼືອກິນເຫຼືອໃຊ້ ເປັນເສດຖີມະຫາເສດຖີທຸກທ່ານທຸກຄົນດ້ວຍເທີ້ນ. ສາທຸ ສາທຸ ອະນຸໂມທາມິ. ຕໍ່ໄປ ຈະເລີນພອນ ແມ່ອອກ ວິໄລວັນ ເພັດນາສາ ຢູ່ວັດສີເມືອງເດີ ຢູ່ວັດສີເມືອງ ໄດ້ພ້ອມດ້ວຍຄະນະເນາະ ເຮົາມີໂອກາດໄດ້ມາຍ່າງມາຖືກມາເຫັນ ໄດ້ຂຶ້ນມາເຄນບັ້ງກັນເທດບູຊາທຳແກ່ພະອາຈານ ພ້ອມດ້ວຍຄະນະເນາະ ແມ່ອອກ ວິໄລວັນ ເພັດນາສາ ພ້ອມດ້ວຍຄະນະກັນລະຍານະມິດ ກັນລະຍານະທຳເພິ່ນ ໄດ້ມາຮ່ວມເຄນບັ້ງບູຊາທຳແກ່ພະເດດພະຄຸນພະອາຈານໃຫຍ່ ສີຖາດ ສິງປະຖົມ. ເຄນພ້ອມກັນເດີ ອອກຕົນຍາດໂຍມເຮົາ ທຸກຄົນຍົກມືສາທຸການພ້ອມກັນເດີ. ສາທຸ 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 ອະນຸໂມທາມິ. ຕີຄ້ອງໃຫ້ແດ່. ເດິກໆມາແລ້ວ ສຽງຄ້ອງກໍບໍ່ຢາກດັງປານໃດເນາະ. ຄົນຕີຄ້ອງເຮົານອນຫຼັບເບິດແລ້ວບໍ່? ອັນນີ້ວັດສີເມືອງເດີ ວັດສີເມືອງ. ນີ້ເຫັນປ້າຍ ແຕ່ວ່າມັນມີ ເດິກໆ ເພິ່ນມາ ມີຄົນມາ. ເດິກໆມາແລ້ວ ສຽງຂາດ ສຽງຂາດ ມັນໄດ້ອອກມາບໍ່ໄດ້ ສຽງດັງ. ເອົາມາເບິ່ງນຳກັນ ເພິ່ນເຮັດຫຍັງ ປີໃໝ່ນີ້. ບາງຄົນໄປສົມໂພດຫຼາຍບ່ອນຫຼາຍວັດ ປີໜຶ່ງເກົ້າວັດກໍມີ ເກີນກວ່າ 10 ວັດກໍມີ ໄປຕະຫຼອດຕະຫຼອດ. ສົມໂພດຢູ່ບ່ອນຫັ້ນ ສົມໂພດຢູ່ບ່ອນນີ້ ເພິ່ນກໍໄດ້ເດ້ ອິຕິປິໂສ ຫຼືວ່າພຸດທະບາລະມີ ຈົນຈື່ກັບປາກ. ບາງຄົນເບິ່ງປຶ້ມ ບໍ່ໄດ້ເບິ່ງປຶ້ມ ປີໃໝ່ເດ້ ເພິ່ນມາ ຕອນກໍມີ. ມື້ນີ້ເຮົາໄດ້ຟັງທຳຈາກພະອາຈານ ສີຖາດ ສິງປະທຸມ ຫົວໜ້າຫ້ອງການ ປປສ ເມືອງສີສັດຕະນາກ ເຈົ້າທີ່ການວັດເກົ້າຍອດ ເຊິ່ງເພິ່ນກໍໄດ້ມາຮ່ວມສວດມົນຂ້າມປີທີ່ວັດສີເມືອງ ນຳອອກຕົນຍາດໂຍມຂອງພວກເຮົາທຸກປີ ທຸກປີເດ້. ທຸກປີເພິ່ນຢູ່ຈົນແຈ້ງແຕ່ລະປີ. ໂອ້ ອະນຸໂມທະນາ ເປັນບຸນສ່ວນຂອງພໍ່ແມ່ຄູບາອາຈານ. ເຮົາກໍເຊັ່ນດຽວກັນເນາະ ຜູ້ໃດຢູ່ກໍໃຫ້ໄດ້ບຸນຫຼາຍໆເດີ ໄດ້ບຸນຫຼາຍໆ. ເຮົາຊິໄດ້ຟັງເທດແຫຼ້ເດ້ ຕໍ່ໄປພຸ້ນແຫຼະເນາະ ໄດ້ຍິນພະອາຈານເທດ. ອັນນີ້ວັດສີເມືອງເດີ ປີໃໝ່ຍ່າງມາແລ້ວເພິ່ນ ມີຄົນມາໄຫວ້ພະມາຫຍັງ ເດິກແລ້ວ ດຽວນີ້ກະວ່າຊົ່ວໂມງ 2 ໂມງເຊົ້ານີ້ແຫຼະ. ປີໃໝ່ ໄຫວ້ພະ. ມື້ນີ້ປີໃໝ່ເດີ 2 ໂມງເຊົ້າເດ້ນີ້ ວັດສີເມືອງມາ ເພິ່ນ ພັກຜ່ອນຕາມອັດທະຍາໄສເດີ ປ່ຽນອິລິຍາບົດ ນັ່ງດົນຫຼາຍກໍປວດແຂ້ງເດ້ ປວດແຂ້ງປວດຂາເນາະ ສະນັ້ນແຫຼະ ໄຫວ້ພະຕອນເດິກ ສັງຂານ ຫຼືວ່າ ປີໃໝ່ ຂອງຄົນເຮົານີ້ມັນບໍ່ທ່ຽງ ເພິ່ນວ່າ ຄວາມເປັນທຸກຄືທົນສະພາບຢູ່ ທົນຢູ່ສະພາບເດີມບໍ່ໄດ້ເນາະ ໂອເຄ ຕ້ອງໄດ້ໄປໄດ້ມາ ສາທຸ ແມ່ອອກຫຍັງນໍ ຊື່ຫຍັງນໍ? ແມ່ອອກວຽງໄຊ ບ້ານໜອງແວງ ເພິ່ນວ່າ ໂອ້ຍ ເພິ່ນວ່າຂໍຕໍ່ຍອດນຳອີກຮອບສອງ ເພິ່ນແຕ່ຫົວຄ່ຳກໍຕໍ່ແລ້ວ ແຕ່ປີກາຍນີ້ເນາະ ອັນນີ້ ປີນີ້ກໍມາຕໍ່ອີກ ສາທຸ 100,000 ກີບ ສາທຸ ໃຫ້ມີແຕ່ໂຊກແຕ່ໄຊເດີແມ່ເດີ ສຸກສະຫວັດດີ ສົມບູນພູນສຸກ ປີໃໝ່ 2026 ແລ້ວເດີ ບັດນີ້ໃຫ້ສຸຂະພາບເຂັ້ມແຂງ ພະລານາໄມ ເປັນຮົ່ມໂພໃສໃຫ້ແກ່ລູກແກ່ຫຼານ ສຸກກາຍສຸກໃຈ ສາທຸ ຕາມດ້ວຍສັດທາແມ່ອອກ. ທ່ານໄຊສະຫວ່າງເນາະ ທ່ານລັດຖະກອນໄຊສະຫວ່າງ ໄດ້ເປັນປະທານພັດທະນາຕໍ່ຍອດຈາກເຈົ້າທີ່ນຳຄະນະສົງອີກ 100,000 ກີບ 100,000 ກີບ ສາທຸ ວັດສີເມືອງເດີ Welcome to ວັດສີເມືອງ. ສາທຸ ຕາມດ້ວຍສັດທາແມ່ອອກ ແມ່ອອກທີ່ນາບ້ານດອນໂໜນ ນະຄອນຫຼວງວຽງຈັນເຮົາ ກໍໄດ້ມີສັດທາໃຫ້ມອບພັດທະນາສ້າງເຈົ້າທີ່ນຳຄະນະສົງອີກ 20,000 ກີບ 20,000 ກີບ ສາທຸ ມີແຕ່ໂຊກແຕ່ໄຊເດີ ສຸກກາຍສຸກໃຈ ຢ່າໃຫ້ຂາດເນື້ອຂາດໂຕ.